ທີ່ພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ 2026 ເປັນການສະເຫຼີມສະຫຼອງວັນປະຫວັດສາດສຳຄັນ, ທັງເປັນການປຸກລະດົມກຳລັງແຮງທົ່ວສັງຄົມ ເພື່ອສືບຕໍ່ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຕາມເສັ້ນທາງສັງຄົມນິຍົມຢ່າງໜັກແໜ້ນ. ວັນທີ 2 ກຸມພາ 2026 ທີ່ຫໍປະຊຸມແຫ່ງຊາດ ໄດ້ມີພິທີໂຮມຊຸມນຸມໃຫຍ່ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026 ໃຫ້ກຽດເຂົ້າຮ່ວມຂອງສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ພ້ອມດ້ວຍບັນດາການນຳພັກລັດ, ພະນັກງານອາວຸໂສບຳນານ, ຜູ້ຕາງໜ້າຈາກກະຊວງ, ອົງການ, ແຂວງ ແລະ ສະມາຊິກກຳມະບານຈາກທົ່ວປະເທດເຂົ້າຮ່ວມ. ໃນພິທີ ສະຫາຍ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ກ່າວປາໄສຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີຜ່ານມາວ່າ ສະຫະພັນກຳມະບານລາວໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 1 ກຸມພາ 1956 ຢູ່ເຂດທີ່ໝັ້ນແຂວງຫົວພັນ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ ແລະ ນຳພາໂດຍກົງ. ຕະຫຼອດເຈັດທົດສະວັດ, ອົງການກຳມະບານໄດ້ເຮັດໜ້າທີ່ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົດປ່ອຍຊາດ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜົນງານທີ່ພົ້ນເດັ່ນໃນໄລຍະຜ່ານມາ ແມ່ນສະຫະພັນກຳມະບານລາວສາມາດຂະຫຍາຍການຈັດຕັ້ງໄດ້ຢ່າງກວ້າງຂວາງ. ປັດຈຸບັນມີສະມາຊິກທັງໝົດ 200,000 ກວ່າສະຫາຍ. ນອກຈາກນັ້ນ, ໄດ້ເປັນເຈົ້າການໃນການປັບປຸງຄ່າແຮງງານຂັ້ນຕ່ຳມາແລ້ວຫ້າຄັ້ງ, ຊຸກຍູ້ການສ້າງສັນຍາແຮງງານ ແລະ ການເຂົ້າເຖິງລະບົບປະກັນສັງຄົມ ເພື່ອຍົກລະດັບຄຸນນະພາບຊີວິດຂອງຜູ້ອອກແຮງງານໃຫ້ດີຂຶ້ນ. ດ້ວຍຜົນງານອັນໃຫຍ່ຫຼວງດັ່ງກ່າວ, ສະຫະພັນກຳມະບານລາວຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກພັກ ແລະ ລັດຖະບານ ດ້ວຍການປະດັບຫຼຽນຄຳແຫ່ງຊາດ, ຫຼຽນໄຊອິດສະຫຼະຊັ້ນໜຶ່ງ, ຫຼຽນໄຊແຮງງານຊັ້ນໜຶ່ງ ແລະ ຫຼຽນກຽດຕິຍົດອື່ນໆອີກຫຼາຍລາງວັນ. ໃນໂອກາດອັນສະຫງ່າລາສີນີ້, ສະຫາຍ ກິແກ້ວ ໄຂຄຳພິທູນ ໄດ້ໃຫ້ກຽດກ່າວສຸນທອນພົດ ໂດຍໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງທີ່ສະຫະພັນກຳມະບານລາວຍາດມາໄດ້ຕະຫຼອດ 70 ປີຜ່ານມາ, ພ້ອມທັງໄດ້ຫວນຄືນເຖິງສະພາບການຂອງກຳມະກອນລາວໃນສະໄໝທີ່ຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດລ່າເມືອງຂຶ້ນຝຣັ່ງ, ເຊິ່ງຖືກກົດຂີ່ຂູດຮີດແຮງງານຢ່າງໜັກໜ່ວງ ແລະ ຂາດສິດເສລີພາບ. ທ່ານໄດ້ເນັ້ນໜັກເຖິງບົດບາດສຳຄັນຂອງພັກປະຊາຊົນລາວ ໃນການສ້າງຕັ້ງຫ້ອງການກຳມະບານເພື່ອໂຄສະນາ, ປຸກລະດົມ, ເຕົ້າໂຮມກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ ໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນຢ່າງຈະແຈ້ງ, ປະກອບສ່ວນເຂົ້າໃນພາລະກິດກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ. ພ້ອມກັນນັ້ນ, ສະຫາຍຍັງໄດ້ຊີ້ທິດເຍືອງທາງໃຫ້ແກ່ສະຫະພັນກຳມະບານລາວໃນຊຸມປີຕໍ່ໜ້າ, ໂດຍສະເໜີເຈັດບັນຫາສຳຄັນທີ່ຕ້ອງເອົາໃຈໃສ່ຄື: ສ້າງການຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ທາງດ້ານແນວຄິດຈິນຕະນາການຂອງສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ ໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈຮັກຊາດ, ເຄົາລົບກົດໝາຍ, ມີລະບຽບວິໄນໃນການອອກແຮງງານ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ ແລະ ກະຕືລືລົ້ນໃນການພັດທະນາຕົນເອງ ເພື່ອຍົກລະດັບສີມືແຮງງານໃຫ້ກາຍເປັນກຳມະກອນອຸດສາຫະກຳ ແລະ ທັນສະໄໝ. ເອົາໃຈໃສ່ປັບປຸງຂະຫຍາຍການຈັດຕັ້ງສະຫະພັນກຳມະບານແຕ່ລະຂັ້ນ ແລະ ສະມາຊິກກຳມະບານໃຫ້ມີຄວາມເຂັ້ມແຂງ, ໂດຍສະເພາະຢູ່ຫົວໜ່ວຍແຮງງານພາກເອກະຊົນທີ່ມີການລົງທຶນກັບຕ່າງປະເທດ, ເພື່ອເປັນກຳລັງແຮງຕົ້ນຕໍໃນການປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ, ພ້ອມທັງແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເພີ່ມທະວີການປົກປ້ອງສິດຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າ ທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການ, ເພື່ອບໍ່ໃຫ້ຖືກເອົາລັດເອົາປຽບ, ຊຸກຍູ້ໃຫ້ເຂົ້າເຖິງການປົກປ້ອງທາງສັງຄົມ, ມີວຽກເຮັດງານທຳ ແລະ ສາມາດສ້າງລາຍຮັບທີ່ໝັ້ນຄົງ, ເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານໃຫ້ມີຄວາມເຂັ້ມແຂງ, ປັບປຸງວິທີການປະເມີນຜົນໃຫ້ແທດເໝາະກັບຄວາມເປັນຈິງ, ສົ່ງເສີມຜູ້ອອກແຮງງານໃຫ້ມີຫົວຄິດປະດິດສ້າງ, ຍົກລະດັບຄວາມຮູ້ຄວາມສາມາດ ແລະ ນຳໃຊ້ເຕັກໂນໂລຊີໃໝ່ ເພື່ອຍົກສູງປະສິດທິພາບ ແລະ ປະສິດທິຜົນ, ເພີ່ມທະວີການຮ່ວມມືກັບກຳມະບານເພື່ອນມິດຍຸດທະສາດ, ເພື່ອນມິດສາກົນ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ຕາມແນວທາງການຕ່າງປະເທດຂອງພັກ ເພື່ອຍາດແຍ່ງເອົາບົດຮຽນ, ເ ຕັກນິກວິທະຍາສາດ ແລະ ທຶນຮອນ ມາພັດທະນາວຽກງານກຳມະບານລາວ. ຄະນະກວດກາກຳມະບານແຕ່ລະຂັ້ນຕ້ອງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ໂດຍສະເພາະຊຸກຍູ້, ຕິດຕາມ, ກວດກາການຈັດຕັ້ງປະຕິບັດກົດໝາຍ, ກົດລະບຽບ, ມະຕິກອງປະຊຸມໃຫຍ່ກຳມະບານຂັ້ນຂອງຕົນ, ແຜນພັດທະນາວຽກງານກຳມະບານໃນແຕ່ລະໄລຍະໃຫ້ເປັນປົກກະຕິ, ຕັ້ງໜ້າຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ ແລະ ຍືນຍົງ, ຊອກຫາແຫຼ່ງລາຍຮັບ ເພື່ອມາພັດທະນາວຽກງານກຳມະບານໃຫ້ມີຄວາມເຂັ້ມແຂງ. ສະຫາຍ ກິແກ້ວ ໄຂຄຳພິທູນ ໄດ້ຮຽກຮ້ອງມາຍັງຄະນະພັກ, ຄະນະປົກຄອງ, ຫົວໜ່ວຍທຸລະກິດຕ່າງໆ ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານກຳມະບານ, ພ້ອມທັງຮຽກຮ້ອງໃຫ້ຄະນະບໍລິຫານງານສະຫະພັນກຳມະບານລາວແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າໃນທົ່ວປະເທດ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຊີດຊູບົດບາດ, ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ ເຂົ້າຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມຄຳຂວັນທີ່ວ່າ ປະເທດຊາດມັ່ງຄັ່ງ, ເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ. ພິທີໂຮມຊຸມນຸມໃຫຍ່ຄັ້ງນີ້ ເປັນການສະເຫຼີມສະຫຼອງວັນປະຫວັດສາດທີ່ສຳຄັນ, ທັງເປັນການປຸກລະດົມກຳລັງແຮງທົ່ວສັງຄົມ ເພື່ອສືບຕໍ່ສ້າງສາປະເທດຊາດໃຫ້ຮຸ່ງເຮືອງສີວິໄລ ຕາມເສັ້ນທາງສັງຄົມນິຍົມຢ່າງໜັກແໜ້ນ. ພິເສດ, ໃນຕອນທ້າຍຂອງພິທີ, ສູນກາງສະຫະພັນກຳມະບານລາວ ໄດ້ຮັບການປະດັບຫຼຽນໄຊອິດສະຫຼະຊັ້ນສາມ, ເຊິ່ງເປັນການຢັ້ງຢືນເຖິງຄຸນງາມຄວາມດີ ແລະ ຜົນງານອັນໂດດເດັ່ນໃນການປະກອບສ່ວນເຂົ້າໃນພາລະກິດປະຕິວັດຂອງຊາດ. ໃຫ້ກຽດປະດັບໂດຍ ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ.